ຂໍ້ 6 ຈານໝູນ ABC ສາມແຜ່ນ ເຊິ່ງລັດສະໝີແມ່ນ 30 ຊັງຕີແມັດ 20 ຊັງຕີແມັດ 10 ຊັງຕີແມັດ ຕາມລຳດັບ ໄດ້ວາງຂະໜານກັນ ແລະ ບັນດາເມັດໃຈກາງປະກອບເປັນເສັ້ນຊື່ໜຶ່ງ A ກະຈາຍແສງ B ແລະ C ກັນແສງ ໄລຍະຫ່າງ AB ບໍ່ປ່ຽນແປງ ແລະ ເທົ່າ 1.2 ແມັດ. ຈົ່ງຄິດໄລ່ໄລຍະ BC ໃນສອງກໍລະນີ. ກ C ຢູ່ເງົາມືດຢ່າງເຕັມສ່ວນ ຄ ຢູ່ໃນເງົາມົວຢ່າງເຕັມສ່ວນ. ເມື່ອ BC ເທົ່າກັບ 0.6 ແມັດ C ຢູ່ບ່ອນແຈ້ງ ຫຼື ບ່ອນມືດຄືແນວໃດ? ຂໍ້ 6 ຈາກບົດຮຽນເຮົາສາມາດແຕ້ມຮູບໄດ້ດັ່ງນີ້ ຄືມີຈານໝູນ A ຈານໝູນ B ຈານໝູນ C ເຊິ່ງມີລັດສະໝີແມ່ນ A ແມ່ນເທົ່າກັບ 30 ຊັງຕີແມັດ B ແມ່ນເທົ່າກັບ 20 ຊັງຕີແມັດ C ແມ່ນເທົ່າກັບ 10 ຊັງຕີແມັດ ໄດ້ວາງຂະໜານກັນ. ບັນດາເມັດໃຈກາງປະກອບເປັນເສັ້ນຊື່ໜຶ່ງ A ກະຈາຍແສງ A ນີ້ມາກະຈາຍແສງ B ແລະ C ນີ້ແມ່ນກັນແສງ. ໃນເມື່ອໄລຍະຫ່າງ AB ບໍ່ປ່ຽນແປງແມ່ນ AB ແມ່ນ 1.2 ແມັດ. ເພິ່ນໃຫ້ຊອກຫາ BC ເນາະ ຈະເທົ່າກັບເທົ່າໃດ? ເຮົາເບິ່ງຮູບເນາະ ມີ A A ຂີດ O B B ຂີດ O ເຮົາຈາກຮູບນີ້ເນາະ ເຮົາສາມາດແຍກລົງມາແຕ້ມຮູບນີ້ເພື່ອສະດວກໃນການຄິດໄລ່ ຄືມີ ເຮົາຈະມາຊອກຫາ BO ຈະເທົ່າກັບເທົ່າໃດ ອີງຕາມຫຼັກເກນຕາແລັດ ອັດຕາສ່ວນຮູບໃຫຍ່ຫານໃຫ້ອັດຕາສ່ວນຮູບນ້ອຍ ກໍຄື A A ຂີດຫານໃຫ້ AO ເທົ່າກັບ B B ຂີດຫານໃຫ້ BO ເມື່ອ AO ເທົ່າ AB ບວກ BO AO ຈະເທົ່າກັບ 120 ບວກໃຫ້ BO ຈະໄດ້ 30 ຫານ 120 ບວກໃຫ້ BO ຈະເທົ່າກັບ 20 ຫານໃຫ້ BO 30 BO ຈະເທົ່າກັບ 2400 ບວກໃຫ້ 20 BO 10 BO ຈະເທົ່າກັບ 2400 BO ຈະເທົ່າກັບ 2400 ຫານໃຫ້ 10 ຈະເທົ່າກັບ 240 ຊັງຕີແມັດ. BO ຈະເທົ່າກັບ 240 ຊັງຕີແມັດ ແລະ ເຮົາຈະມາຊອກຫາ CO ນີ້ລະຈະເທົ່າກັບເທົ່າໃດ? ຈາກຮູບນີ້ເນາະ ເຮົາອອກມາແຕ້ມນີ້ເພື່ອສະດວກໃນການຄິດໄລ່ ອີງຕາມຫຼັກເກນຕາແລັດ ອັດຕາສ່ວນຮູບໃຫຍ່ຫານໃຫ້ອັດຕາສ່ວນຮູບນ້ອຍ ຄື BO ຫານໃຫ້ BB ຂີດ ເທົ່າກັບ CO ຫານໃຫ້ CC ຂີດ CO ຈະເທົ່າກັບ CC ຂີດ ບວກ BO ຫານໃຫ້ BB ຂີດ ຈະເທົ່າກັບ 10 ຄູນໃຫ້ 240 ຫານໃຫ້ 20 ຈະເທົ່າກັບ 2400 ຫານໃຫ້ 20 ຈະເທົ່າກັບ 120 CO ຈະເທົ່າກັບ 120 ຊັງຕີແມັດ. AO ເທົ່າກັບ AB ລົບ BC ບວກ CO ຮູ້ວ່າ AO ເທົ່າກັບ 120 ບວກໃຫ້ BO ຈະເທົ່າກັບ 120 ບວກໃຫ້ 240 AO ຈະເທົ່າກັບ 360 ຊັງຕີແມັດ. ຊອກ BC ນີ້ເນາະ BC ຈະເທົ່າກັບເທົ່າໃດ? ຄື BC ຈະເທົ່າກັບ AO ລົບໃຫ້ AB ລົບໃຫ້ CO ຈະເທົ່າກັບ 360 ລົບໃຫ້ 120 ລົບໃຫ້ 120 BC ຈະເທົ່າກັບ 120 ຊັງຕີແມັດ ຫຼື ເທົ່າກັບ 1.2 ແມັດ.